ດີເດີສາວນາງ ສະບາຍດີ. ສະບາຍດີ. ໂດຍ ມາຫາພໍ່ໃຫຍ່ເພິ່ນບໍ່ມື້ນີ້? ມາຫຼິ້ນນຳພໍ່ໃຫຍ່ເພິ່ນບໍ່? ສະບາຍດີ. ອໍ ໂຕ ສະບາຍດີທີມງານເດີ. ໂດຍ ສະບາຍດີ ສະບາຍດີ. ປາໂຕ ສະບາຍດີເຈົ້ານາງ. ສະບາຍດີພໍ່ໃຫຍ່ ມາທາງນີ້ ມາທາງນີ້. ສະບາຍດີເດີ ສະບາຍດີ. ອໍ ໂຕ ຄົບທີມພໍ່ແມ່ພີ່ນ້ອງເອີຍ. ດຽວບໍ່ແລະຊິຕັ້ງກ້ອງລົມກັນກ່ອນເດີພໍ່ແມ່ພີ່ນ້ອງ. ແມ່ແພ້ເຜີຍໄດ້ວ່າຊັ້ນ ຂ້ອຍກໍຊິລົມໄປໄດ້ ຂ້ອຍບໍ່ຄາດອກຂ້ອຍ. ຢ້ານລາວຫັ້ນນະ ປອດໄພແລ້ວນະ ບໍ່ຢ້ານດອກ. ສະບາຍດີນະ ໂອ້ ເວົ້າໄດ້ເນາະ ສະບາຍດີ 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 ສະບາຍດີ. ແນວນີ້ລະ ຂ້ອຍກໍບໍ່ແມ່ນຫຍັງດອກ ຂ້ອຍຢາກຖາມຊາວນາງລາວມາ. ອ້າວ ຈະຖາມຊາວນາງບໍ່? ຢາກຖາມຊາວນາງ ລາວມາຫຍັງມານີ້ນະ ມັນຈິດໃສ່ໃຈປະສົງແນວໃດ ລາວຈັ່ງມາ. ແຕ່ເກົ່າຄືບໍ່ເຫັນຊາວນາງມາຫຼິ້ນນຳຂ້ອຍ ມື້ນີ້ລາວກ່ຽວແກ່ຫຍັງກັບຂ້ອຍນີ້ນະ? ບໍ່ແມ່ນນະ ແຕ່ເກົ່າກໍຂ້ອຍກໍມາຢູ່ຕອນນັ້ນ. ມາກະ ມາກັນແຕ່ດົນແລ້ວ ບາດນີ້ ມື້ຊິມາ ຊິໄປຊິມາກະ ນີ້ບໍ່ ຕ້ອງບອກກັນແດ່ເນາະ ແລ້ວຂ້ອຍກໍບໍ່ໄດ້ຕຽມອັນເຂົ້ານ້ຳຄວາມກິນເນາະ. ງາມ ເຈົ້ານາງງາມເນາະ ຊີ້ນະ. ຖ້າວ່າພໍ່ແມ່ປະຊາຊົນເຫັນ ປ້າ ລາວ ເຂົາຊິເວົ້າແລ້ວເນາະ ວ່າຊາວນາງມາຫຍັງເດ້ໃນຖຽງຕູ້ກ້ອນເນາະ. ແຕ່ເກົ່າຄືນຫຼັງຄືບໍ່ເຫັນມາຫັ້ນນະ. ມັນມີຈິດໃສ່ໃຈປະສົງຫຍັງ ມາເອົາໂທດບໍ່ ຫຼືວ່າມາຫຍັງນີ້ນະ? ຂ້ອຍນະ ມາຫຼິ້ນເນາະ ບໍ່ໄດ້ມາໂທດຫຍັງນະ ມາຫຼິ້ນ ມາຫຼິ້ນຊື່ ໆ. ແມ່ນ. ໂຍ ຫາກຂ້ອຍຊິເອົາ ຢາກໄດ້ເປັນລູກເປັນເມຍກໍບໍ່ເອົາ ແມ່ນບໍ່ ມາຫຼິ້ນຊື່ໆ. ໂອ້ ແລ້ວແຕ່ລົມກັນເດີ. ເອົາ ກໍລົມເບິ່ງກ່ອນເນາະ. ໂຍ ຄົນເຮົາເນາະ ຍັງມີບັນຫາໃນນັ້ນນີ້ຢູ່ ມັນກໍບໍ່ເປັນແລ້ວເນາະ. ບໍ່ວ່າດອກ ວ່າເຫັນແລ້ວເອົາປຶບເລີຍ. ໂຍ ເວົ້າ ຄົນເຮົາມັນຕ້ອງລົມກັນໄດ້ຈຶ່ງເອົາ. ແມ່ນ. ຈັ່ງໄດ້ເປັນຜົວເມຍກັນ. ເອົາເງິນມາໃຫ້ຂ້ອຍແມ້ ຂ້ອຍຊິເອົາປຶບໂລດດຽວນີ້ ເປັນເຈົ້າວ່າແນວນັ້ນ. ປ້າ ແມ່ນຄວາມຢູ່ວ່າເອົາເງິນໃຫ້ ແລ້ວເຈົ້າເອົາເງິນໃຫ້ຂ້ອຍເນາະ. ບໍ່ຢາກຈະເວົ້າຫຼາຍດອກ ເອົາເງິນໃຫ້ຂ້ອຍປັບເອົາໂລດໄດ໋ດຽວນີ້ໄດ໋. ຊີ້ໄດ໋ ເຈົ້າຍັງວ່າມີບັນຫາ ຍັງຊິຄ່ອຍໆລົມໆໄປຊະກ່ອນ. ດຽວນີ້ກໍອາຍຸກໍຊ່ຳນີ້ແລ້ວ ຍັງຊິລົມໄປອີກຕໍ່ໄປ ມັນກໍໂຍກ ເພື່ອຊິເວົ້າກັນໄດ້ ມັນກໍ ມັນແມ່ນຄວາມຢູ່ບໍ່ພໍ່ໃຫຍ່? ວ່າໃຫ້ຂ້ອຍຂໍເຈົ້າ ເຈົ້າລະຂໍຂ້ອຍເນາະ. ອ້າວ ອັນນັ້ນແລ້ວຂ້ອຍຍັງຖາມ ມັນກໍແມ່ນຢູ່ບໍ່ເນາະ. ໃຜຊິແຕ່ງກັນຊັ້ນ ພໍ່ແມ່ກໍແຕ່ງມາແຕ່ໃຫຍ່ໜ້ອຍແລ້ວເນາະ. ກໍໃຫຍ່ມາກໍແມ່ນຢູ່ແລ້ວ ຈັ່ງພໍເຫັນກັນເນາະ. ແຕ່ວ່າມັນສົມມີສົມຄວນຢູ່ບໍ່? ຄັນວ່າລູກບໍ່ມີພໍ່ແມ່ ຂ້ອຍຊິວ່າຢູ່ເດ້ເນາະ. ບໍ່ມີພໍ່ແມ່ ໃຜບໍ່ມີພໍ່ແມ່? ກໍມີທຸກຄົນແລ້ວ ພໍ່ແມ່ແລ້ວລ້ຽງຈັ່ງໄດ້ໃຫຍ່ມາ. ເຈົ້າຊິວ່າແນວໃດຊັ້ນ ເນາະ? ໃຫ້ ເປັນໃດຊາວນາງເຫັນເພິ່ນນີ້? ກໍເຫັນກໍດີໃຈ. ເປັນໃດ ຕົກລົງປົງໃຈຢູ່ບໍ່ ຫຼືວ່າຈັ່ງໃດ? ລາວກໍໃຫ້ມາຫາ ແລ້ວຂ້ອຍກໍໄປເນາະ. ງາມຢູ່ບໍ່ພໍ່ໃຫຍ່? ງາມຢູ່ບໍ່? ງາມຫັ້ນແຫຼະ. ໂອ້ ສົມແດງປະລອຍຢູ່ເນາະ ຊາວນາງ. ແດງປະລອຍຢູ່ ຍອງໂລດ. ບໍ່ ກໍທຳມະດາແຫຼະເນາະ. ເປັນໃດບາດນີ້ເຫັນຕົວຈິງ? ຕົວຈິງ ປີແລ້ວນີ້ລາວຈ່ອຍເດ້ ປີແລ້ວນີ້ ປີນີ້ລາວແບບວ່າ ນັ້ນ ຂ້ອຍຈ່ອຍແລ້ວ ຂ້ອຍບໍ່ສະບາຍ ຕອນນີ້ຂ້ອຍເຊົາແລ້ວ. ລາວຊິອ້ວນຂຶ້ນແລ້ວໃດ໋. ຕອນເຈົ້າເອົາຕົ້ມໄກ່ມາໃຫ້ຂ້ອຍກິນ ຄືວ່າ ລາວຈ່ອຍແລ້ວ ລາວຍັງ ຈ່ອຍ ຕອນນັ້ນຍັງຈ່ອຍ. ເຈົ້າກິນຫຍັງຈັ່ງອ້ວນໄວແທ້? ຄືວ່າບໍ່ທັນມາແຕ່ເຫິງ. ກິນເຂົ້າຈ້ຳປາແດກ ກິນເຂົ້າຈ້ຳປາແດກຄູ່ມື້. ບໍ່ ເຈົ້າກິນໄຂ່ມົດແດງ ມັນຕຶງຄືໄຂ່ມົດແດງ. ແມ່ນຈິງບໍ່? ຄືຊິຕຶງຄັກເລີຍ ນີ້ແຫຼະເນາະ ຕຶງຄັກກໍມີຜູ້ບ່າວມັກຫຼາຍ. ຜູ້ບ່າວມັກແລ້ວບໍ່ດຽວນີ້? ມີແຟນແລ້ວບໍ່? ບໍ່ມີ. ບໍ່ທັນມີໃຜເຂົ້າມາຫາບໍ່? ແຕ່ຖ້າ ບໍ່ມີ ມີແຕ່ FC ໂທມາ. ມີແຕ່ FC ເນາະ. ແຕ່ວ່າຜູ້ບ່າວບໍ່ທັນເຂົ້າມາຫາເຈົ້າຈັກເທື່ອບໍ່? ບໍ່ ມີແຕ່ເຂົາໂທມາຫຼິ້ນຊື່ໆ. ມາແຕ່ຫຼິ້ນຊື່ໆ. ເຂົາໂທ FC ເດີ ໄປຫຼິ້ນຊື່ໆ ແບບຊີ້ນະ ທັກທາຍກັນນະ. ບໍ່ທັນມີໃຜເຕະຕ້ອງຫຍັງເບິດບໍ່? ບໍ່. ຍັງສະບາຍດີຢູ່ທຸກບ່ອນບໍ່? ແມ່ນ ສະບາຍດີເນາະ. ຢ້ານວ່າມັນເຈື່ອນມັນເພໄປແລ້ວ. ບໍ່ເຈື່ອນນະ. ໂຍ ບໍ່ເຈື່ອນ ຂອງແທ້. ຂ້ອຍຄິດວ່ານາຂ້ອຍມັນນາໃກ້ຫ້ວຍ ແລ້ວໄປເລາະເບິ່ງແລ້ວມັນເຈື່ອນຫຼາຍແລ້ວນະ. ບໍ່ໄດ້ ຂ້ອຍບໍ່ໄດ້ເຈື່ອນນະ ຂ້ອຍ ຜູ້ໃດຢາກມາປ່ອຍກໍມາປ່ອຍໂລດ. ໂອ້ ຂ້ອຍຢ້ານມັນຄືພັງຫ້ວຍນາຂ້ອຍນະ. ບໍ່ວ່າຂ້ອຍບໍ່ໄດ້ເຈື່ອນ ຂ້ອຍ ຄັນກະເພ ຫ້ວຍກະເຈື່ອນເຂົ້າມານະ. ແຕ່ວ່າມື້ສອງກໍມັນບໍ່ໄດ້ເຈື່ອນເດີ ມັນກະ ຢ້ານວ່າຝົນຕົກດູແລ້ວມັນເຈື່ອນ. ນາເພິ່ນນາດິນດາກ ບໍ່ແມ່ນນາດິນຊາຍໃດ. ແມ່ນເນາະ. ແມ່ນອີ່ຫຼີບໍ່ລະ? ນາດິນຊຶມພຸ້ນ. ຂ້ອຍບໍ່ເຊື່ອດອກ. ໄປເບິ່ງນ້ຳມີເນາະ ນ້ຳມີ. ຄັນຂ້ອຍໄດ້ຊັບໄດ້ຊາວ ເບິ່ງນີ້ກໍຍັງມີນ້ຳນີ້. ຂ້ອຍຂຸດເບິ່ງຈັກກ່ອນລະ ນາດິນດາກຂ້ອຍກໍຮູ້ ນາດິນຊາຍຂ້ອຍກໍຮູ້. ນັ້ນໂລຍ. ບໍ່ທັນໄດ້ຈັບອັນຈົກໄປຂຸດຈັກບາດນີ້ ບໍ່ເຊື່ອດອກຂ້ອຍນະ. ເອີ ມາລອງຂຸດເບິ່ງເດີ ຈະໃຫ້ຂຸດຈະເນາະ. ເຈົ້າຊິໃຫ້ລອງເບິ່ງບໍ່? ລອງເບິ່ງໄດ້ບໍ່? ເອີ ໄປລອງເລີຍ ເນາະ. ໂດຍ ໂດຍ ລອງໄດ້ລະ ຊິລອງເບິ່ງເນາະ. ຢ້ານວ່າ ໂອ້ຍ ບໍ່ໄດ້ເດ້ນາ ຂ້ອຍ ຢ້ານມັນ ເຂົາເຊົ່າ ມັນຊິເພຊິພັງໄປວ່າ. ໂອ້ຍ ມັນບໍ່ເພບໍ່ພັງນະ ມັນບໍ່ເຈື່ອນຄືເພງຫັ້ນເດ້. ຢ່າດອກ ຄັນວ່າເຖິງເວົ້າເລື່ອງນັ້ນກໍຢ່າດອກ ເລື່ອງນີ້ກໍເນາະ. ຂ້ອຍນັ້ນ ແຕ່ບາງແຊວ່ານາງ. ເອີ ແມ່ນໆ ນະ. ຂ້ອຍຊິເວົ້າແນວນີ້ ຄັນຊື້ເສື້ອ ຂ້ອຍກໍຢາກສົບເບິ່ງມັນພໍດີບໍ່ຫຼືບໍ່. ເອີ ພໍດີ. ມັນບໍ່ເລິງລະເນາະ. ບໍ່ ມັນບໍ່ເລິງກໍໃສ່ເສື້ອມັນ. ບໍ່ ມັນເສື້ອມືສອງ ຢ້ານມັນເລິງນຳໝູ່ນຸ່ງແລ້ວເດ. ຍັງອີເຫິງ ອັນນັ້ນຫາ ຍັງອີເຫິງ. ເອີ ຈັ່ງຊັ້ນດອກຂ້ອຍນີ້. ຄັນວ່າມືໜຶ່ງລະຢ່າຫົວມັນດອກ ຢາກເລິງກໍຕາມ ຢາກລ່ວງກໍຢ່າມັນດອກ ໃນມືສອງລະສອງລອງເບິ່ງ. ມາຮອດພີ້ລະຂໍເວົ້າໃໝ່ຊະ ຄ່າດອກຄ່າດອງ ສົມມຸດໄປສັງຫັ້ນນະ ວ່າຈັ່ງໃດນະ. ເອີ ອັນນີ້ກໍຂ້ອຍກໍຊິຖາມໃໝ່ເດີ. ພໍ່ໃຫຍ່ກໍຖາມໂລດ. ສົມມຸດນະ ພໍ່ໃຫຍ່ຫັ້ນ ສົມມຸດ ມາຮອດມາເຫັນໜ້າເຫັນຕາກັນແລ້ວ ບັດນີ້ມັນໂຕຈິງໆ ແທ້ໆ ບັດນີ້. ໂດຍ. ຄັນຊິໄປເວົ້າຄືເກົ່ານີ້ບໍ່ໄດ້ເດ້ເນາະ. ໂດຍ. ຂ້ອຍກໍຊິຖາມເຈົ້າຫັ້ນແຫຼະ ເລື່ອງ ບໍ່ແມ່ນຖາມຄ່າດອງດອກ ຖາມເຖິງຮີດເນາະ. ແມ່ນ ເຖິງຮີດເຖິງຄອງຫັ້ນແຫຼະ. ເຖິງຮີດເຖິງຄອງ ວ່າໄກ່ຫ້າໂຕບໍ່ແມ່ນ ແມ່ນບໍ່? ຂ້ອຍກໍບໍ່ໄດ້ ບໍ່ເຄີຍແຕ່ງເນາະ. ອ້າວ ຖາມ ເຮົາກໍບໍ່ເຄີຍແຕ່ງ ຍັງບໍ່ເຄີຍແຕ່ງເດ້ ເອົາກັນບໍ່ເຄີຍແຕ່ງ. ອັນແຕ່ກ່ອນນັ້ນເອົາກັນຊື່ໆ ບໍ່? ເອົາກັນຊື່ໆ ຍັງບໍ່ເຄີຍແຕ່ງ. ເອົາຊື່ໆ ກັນ ຄືໂຕນັ້ນກໍຊິບໍ່ໄດ້ບໍ່ ບັດນີ້ກໍດີ ມືໜຶ່ງ ມືສອງ ອັນນີ້ແຮງແຕ່ງແລ້ວມືສອງ ມືໜຶ່ງຍັງບໍ່ໄດ້ແຕ່ງ. ຍັງບໍ່ທັນແຕ່ງ ເລີກກັນກ່ອນ. ເລີກກັນກ່ອນ ເອົາກ່ອນ ເລີກກັນກ່ອນ ອັນນີ້ກໍຍັງບໍ່ແຕ່ງ. ເອົາຊະກ່ອນບໍ່ໄດ້ບໍ່ ຄືເກົ່ານີ້ ຄືແຕ່ກ່ອນ. ເອົາແລ້ວກໍໄປຖອຍນຳຫຼັງກໍໄດ້ເນາະ ຊິຢ້ານຫຍັງ ໄດ້ດາວຄົນລົດກໍໄດ້ດາ ເຖິກໜຶ່ງເຄິ່ງ ແລ້ວກໍດາວໜຶ່ງເຄິ່ງ. ໄດ້ເນາະແນວນັ້ນ. ແມ່ນ. ດາວ ຮະ ຖອກເຄິ່ງໜຶ່ງ ແລ້ວກໍຖອກອີກເຄິ່ງໜຶ່ງອີກ. ເວົ້າລາຄາກ່ອນຈຶ່ງດາວ ຈັກລາຄາຊິດາວອັນນັ້ນ. ຮູ້ລາຄາກ່ອນແລ້ວ. ເອີ ຢາກຮູ້ ເຮົາກໍ ກ່ອນເຮົາຊິຖອກນີ້ ເຮົາກໍອັນເບິ່ງຊະກ່ອນເນາະ. ແມ່ນແລ້ວ. ເບິ່ງໄປມັນທຸກຕົວຊະກ່ອນເນາະ. ແມ່ນແລ້ວ ເວົ້າລາຄາກ່ອນ. ລາງເທື່ອແມ່ນບໍ່ ມັນນັ້ນ ໄມ້ລຳນີ້ຢູ່ທາງນອກທາງໃນ ທາງນອກນີ້ຄັກແຫຼະແມ່ນບໍ່ ຊ່ວງທີ່ເຮັດຫວດຊານນັ້ນ ກະຕ່າກະວົງກໍໄດ້ ໄປຜ່າເບິ່ງແລ້ວ ມັນແນະແມງທາງໃນຫັ້ນນະ. ເອີ ມີມົດມີແມງ. ເອີ ມີມົດມີແມງຫັ້ນນະ. ໂອ້ ແລ້ວເຮົາກໍຈະຜ່ານຜ່າເບິ່ງຊະກ່ອນເນາະ. ໂອ້ ມັນຊິເປັນແນວໃດ ຊັ້ນນະ. ຄັນວ່າ ຊັ້ນວ່າ ຜ່າກໍຜ່າ ຜ່ານກໍຜ່ານ ເອີ ຈຳເປັນເນາະ. ເຮົາຊິເອົາຫຍັງຄືກັນໄດ໋. ພໍ່ໃຫຍ່ ສົມມຸດຜ່າມາ ມັນຂາວຈັ້ວ ແລ້ວເຮັດໄດ້ສະບາຍ. ໂອ້ ກໍເອົາໄປເລີຍແລ້ວ. ບໍ່ມີຫຍັງເລີຍລະ. ເອີ ບໍ່ມີມົດມີແມງຫຍັງແຫຼະ ເອົາໄປເລີຍເນາະ. ບໍ່ຕິ ບໍ່ທັນເນາະ. ເຮົາກໍຜ່າມາແລ້ວຂາວ ເຮົາກໍຫາປອດ ພໍ່ໃຫຍ່ເອີຍ. ເອີ ປອດດີສີຂາວແມ່ນບໍ່ແຫຼະ ເອົາຫຍັງກໍດີ. ເອີ ບໍ່ມີດອກ ຊື້ງົວກໍຢາກໄດ້ ບໍ່ຊັ້ນບໍ່ມີດອກ. ຢາກໄດ້ງົວແນວມັນຊິແຜ່ໄດ້ລູກໄດ້ເຕົ້າຈົບເຈືອແລ້ວ ເຮີ້ຍ ຄົງຊື້ມາລ້ຽງເນາະ. ເລື່ອງຫຍັງຄືກັນແຫຼະ ສົມມຸດວ່າເຮົາກັບຊາວນາງເນາະ ເອົາມາແລ້ວຂາຍໃຫ້ໃຜບໍ່ໄດ້ເດ້ ເຫັນແຕ່ຕູ້ນັ້ນແຫຼະ ບ້ານນັ້ນ ຂ້ອຍເອົາເມຍມາແຕ່ສາລະວັນພຸ້ນນະ ມາລາວວ່າ ໂອ້ຍ ລາວວ່າ ຄັກອີ່ຫຼີເມຍເຈົ້ານະ ລາວວ່າ. ໂອ້ ຂ້ອຍແທນທຶນເອົາໄດ້ບໍ່ ລາວວ່າ. ເອົ້າ ຊ່າງເວົ້າແທ້ຕົວເອງວ່າ ມັນກໍບໍ່ໄດ້ແລ້ວ ຕົວເອງຂ້ອຍແພງຢູ່ແທ້ແມ່ວ່າ ຂ້ອຍກໍຊື້ມາລ້ຽງຄືກັນວ່າ. ດຽວວ່າແທນທຶນໄດ້ແລ້ວ ຊິແທນທຶນເອົາລາວວ່າ. ບໍ່ ລາວວ່າ ກຳໄລເລັກນ້ອຍກໍຊິເອົາຢູ່ລາວວ່າ. ຄ່າຍ່ອງນີ້ຊິໃຫ້ຫຍັງເນາະ. ງົມປາ ຊິງົມປາ. ເອີ ງົມປາກໍງົມ. ອ່ະ ຖາມ ລາງເທື່ອມັນ ຂ້ອຍເອົາເຈົ້າມາຢູ່ໃນເຮືອນຂ້ອຍ ຫາກມັນມີຜູ້ມາແທນທຶນເອົາ ເຈົ້າກໍຊິໄປນຳເຂົາໄດ້ຢູ່ບໍ່? ໄປລະ. ໂອ້ ຜູ້ນີ້ບໍ່ຈິງໃຈແທ້ ມາຢູ່ນຳຂ້ອຍແທ້ ມີຜູ້ແທນທຶນຍັງຊິໄປຢູ່. ຄັນເຈົ້າບໍ່ຈິງໃຈກໍໄປນຳເຂົາ ຄັນເຈົ້າຈິງໃຈແລ້ວບໍ່ໄປ. ໂອ້ ເນາະ ຈົນແທ້ ຈົນຊື້ມາຢູ່ໃນເຮືອນຂ້ອຍແລ້ວ ມີຜູ້ມາຈິງໃຈມາຊິຊື້ຕໍ່ ຍັງຊິໄປ. ລາວຄິດແນວນີ້ເດ້ພໍ່ໃຫຍ່ເອີຍ ລາວເວົ້າວ່າເຈົ້ານີ້ເອົາໃຫ້ຜູ້ອື່ນແຫຼະ ໃຫ້ຄົນ ບໍ່ໄດ້ເອົາໃຫ້ແລ້ວ ຫາກເຂົາມາຈິງໃຈກັບລາວ ລາວເອົາໄປລາວອັນນີ້ນະ. ຂ້ອຍລະບໍ່ເຊື່ອໝັ້ນອັນນີ້ນະ. ລາງເທື່ອມັນມີເດ້ ມັນຄິດວ່າພໍ່ໃຫຍ່ເອົາໃຫ້ຄົນອື່ນ ເນາະ ຍັງຄິດວ່າເຮົາວ່າຖາມຊິໃຜຊິຮູ້ຈັກ ທີ່ວ່າ ພໍ່ໃຫຍ່ ໜຶ້ງເຂົ້າເປົ່າໄຟນີ້ເຮັດເອງບໍ່? ຕ້ອງອີກແບບໜຶ່ງເນາະ. ຂ້ອຍນະ ເຂົ້າໃຈ ແມ່ນແຫຼະ. ເອົາ ຂ້ອຍເຮັດເອງແລ້ວ ໃຜຊິມາເຮັດໃຫ້? ເອີ ນີ້ແຫຼະ ບໍ່ເອົາບໍ່ ເພິ່ນມາໜຶ້ງເຂົ້າເປົ່າໄຟ ຖາມມາດູເປັນ. ເອີ ເຈົ້າວ່າ ກໍຊິຖາມໄປ ມັນບໍ່ທັນຖາມເບິດ. ເອີ ຖາມໄປເລື້ອຍໆ ຖາມໄປແຕ່ລະຂໍ້ຫັ້ນແຫຼະເນາະ. ຄືກັນກັບເຮົາຮຽນໜັງສືແລ້ວ ກ ຂ ຕະບິດນັ້ນແມ່ນບໍ່ແຫຼະ? ເອີ ບັດຂຶ້ນຮອດຊັ້ນຕົ້ນຊັ້ນກາງ ມັນກໍໄປທາງໃໝ່ເດ້ບັດນີ້ນະ. ເອີ ຈັ່ງຊັ້ນແຫຼະ ອັນນີ້ກໍຄືກັນນີ້ ເລີ່ມຕະບິດແມ່ນບໍ່ແຫຼະ? ເຮົາກໍ ຄັນເຮົາຊິສະປາ ເຮົາກໍປ້ານຄັນຊະກ່ອນເນາະ. ຈັ່ງຊະອອກໄດ້ຫັ້ນນະ. ໄປແຕ່ລະຂັ້ນຫັ້ນແຫຼະ ອັນນີ້ຄືກັນ. ໂດຍ ໜຶ້ງເຂົ້າເປົ່າໄຟເປັນແລ້ວວະ? ເປັນແລ້ວເນາະ. ແກງປູແກງປາກໍເປັນບໍ່? ເປັນ. ເຈົ້າມາວັນນີ້ນັ້ນ ຂ້ອຍຢາກເວົ້ານຳເຈົ້າດຽວນີ້ນະ ຄັນວ່າຕົກລົງອັນໃດໆໜຶ່ງແລ້ວ ມາໜຶ້ງໃຫ້ມື້ອື່ນນີ້ໄດ້ບໍ່? ບໍ່ໃຫ້ເມືອນະ ຢາກເບິ່ງລາວໜຶ້ງຊະກ່ອນນັ້ນ ຢາກເບິ່ງວ່າ ຂ້ອຍໜຶ້ງໃຫ້ຕອນນີ້ກໍໄດ້ ໜຶ້ງເຂົ້າແລ້ວສຸກແລ້ວຂ້ອຍກໍເມືອເບິ່ງເນາະ. ມັນ ໜຶ້ງເຂົ້າສຸກ ຂ້ອຍໜຶ້ງແລ້ວມື້ນີ້ນະ ຍັງມື້ອື່ນນະ ນີ້ຂ້ອຍຢາກໃຫ້ລາວຢູ່ໜຶ້ງມື້ອື່ນນີ້ໄດ້ບໍ່? ຄັນວ່າ ໜຶ້ງຕອນແພນນ້ອງມາ ໜຶ້ງຕອນແພນແລ້ວກໍ ເຫັນວ່າ ໂອ້ຍ ແມ່ນອີ່ຫຼີ ລາວເປັນອີ່ຫຼີນັ້ນນະ ອັນນີ້ລະມາພັດເມືອ ຈັກເປັນບໍ່ເປັນນະ ຕົວະເອົາຂ້ອຍຊື່ໆ ຂ້ອຍກໍບໍ່ ມັນຕົວະ ໜຶ້ງພາສາ ໜຶ້ງເຂົ້າຫັ້ນເວີຍ ຢູ່ໜຶ້ງມື້ອື່ນຂ້ອຍຮູ້ຈັກແລ້ວ ໜຶ້ງຮອດ 10 ຫວດພຸ້ນ ໜຶ້ງເຂົ້າຫັ້ນ. ມື້ແລງຂ້ອຍຊິຈັບໄກ່ແມ່ນໂຕໜຶ່ງເນາະ. ຈັບໄກ່ແມ່ນລະນາ ຢ້ານໄກ່ແມ່ນລະ ໜຶ້ງເຂົ້າເນາະ. ຂ້າມື້ອື່ນເຊົ້າແລ້ວລາວແກງ ຈັບຕອນນີ້ກໍໄດ້ນະ ຊິຢ້ານຫຍັງເນາະ ໜຶ້ງເຂົ້າຊ່ຳນີ້ເນາະ. ຊິຮ້ອງເອົາບ່າວແລແມ່ນບໍ່? ໂດຍ ບ່າວອັນ ພາສາໜຶ້ງເຂົ້າ ມັນຊິອຸກອັງສະລະນັງ. ໂອ້ ເຈົ້າບໍ່ເຫັນບໍ່? ຍັງນະ ອັນນີ້ເດີ ຄືວ່າເຈົ້າ ໂຕນີ້ຕ້ອງໃຫ້ລຸງເດີ ໂຕນີ້ບໍ່ໄດ້ໃຫ້ເຈົ້າ ໃຫ້ເຈົ້າ ແລ້ວໃຫ້ລຸງເປີດໃຫ້ເຈົ້າເດີ. ໂອ້ ໃຫ້ລຸງ ໃຜໃຫ້ ອັນນີ້ໃຜເປີດ ເຈົ້າ ບໍ່ ໂຕນີ້ຈະໄຂໃຫ້ລາວ ໃຫ້ລາວໄຂໃຫ້ເຈົ້າ ເຂົ້າໃຈບໍ່? ປ່ຽນກັນ ປ່ຽນກັນສະຫຼັບ ເຂົ້າໃຈບໍ່? ໂດຍ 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 ນີ້ ແນ່ NP ເພິ່ນມາແຈກເຮົາສອງຄົນນີ້. ໂດຍ ຈັ່ງຊີ້ນະ ເປີດອັນນັ້ນໃຫ້ ບໍ່ແມ່ນວ່າອັນນັ້ນໃດ ບາດນີ້ລະ ຂ້ອຍຊິເວົ້າແນວນີ້ ຂ້ອຍຂໍປ່ຽນແປງໄດ້ບໍ່? ຂ້ອຍເອົາຂອງເຈົ້າ ເຈົ້າເອົາຂອງຂ້ອຍໄດ້ບໍ່? ສະຫຼັບກັນນະ ສະຫຼັບກັນໄປໄດ້ບໍ່? ໃຜໂທມາ ຂໍປ່ຽນແປງພໍ່ໃຫຍ່ເພິ່ນວ່າ. ພຸ້ນໄດ໋ເຮີ້ຍ ໂທມາແຕ່ບ້ານຕໍ່ພຸ້ນ. ເອົາຮັບໂລດແລ້ວພໍ່ໃຫຍ່ ປິດກ່ອນ ປິດກ່ອນ. ເພິ່ນຢາກໃຫ້ຂຶ້ນໄປພໍ່ບ້ານ. ຮັບໂລດ. ບໍ່ໄດ້ ເພິ່ນໝົດເລີຍ ເພິ່ນຊິໂທຫາໃໝ່. ໂອ້ ພໍ່ບ້ານບ້ານປໍໂທມາ. ເຈົ້ານະ ໄອ້ເອີ້ນພໍ່ຕູ້ ພໍ່ຕູ້ກໍເຈົ້າເອີ້ນສາວນາງ. ໂດຍ ຊີ້ນະ ຍັງເວົ້າບໍ່ທັນສຸດໄດ໋ນີ້ໄດ໋. ເອົາ ຢາກເວົ້ານຳລາວ ຢາກໃຫ້ລາວຢູ່ໜຶ້ງເຂົ້າໃຫ້ກິນເບິ່ງມື້ອື່ນ ມັນຊິສຸກບໍ່? ລາງເທື່ອບໍ່ສຸກໄດ໋. ໂອ້ ເວົ້າຊື່ໆນັ້ນກໍມີ. ໜຶ້ງເຂົ້າບໍ່ສຸກໃຫ້ຂ້ອຍກິນເນາະ ບໍ່ໄດ້. ປ້າ ໃຫຍ່ປານນີ້ຈົນເອົາຜົວແລ້ວ ມັນເຂົ້າບໍ່ສຸກ. ໂຍ ເນາະ ເອົາກໍເອົາຊື່ໆ ເອົາບໍ່ໄດ້ ອັນນັ້ນມາຕົວະເອົາຂ້ອຍ. ຂ້ອຍເຫັນແລ້ວເນາະ. ເຈົ້າ ພໍ່ໃຫຍ່ ເອົາຫຼອດໃສ່ ເຈົ້າ ຫຼອດໃສ່ເດີ ສຽບໃຫ້ສາວນາງໂລດ ຄັນແນ່ໃຈ ຄັນຈິງໃຈກັນ. ເອົາຫຼອດເຮົາມາສຽບນົມໃຫ້ສາວນາງ ສາວນາງເປີດໃຫ້ເຈົ້າແລ້ວນະ ເອັມຮ້ອຍ. ມັນພໍ່ໃຫຍ່ ບໍ່ ນົມນີ້ຊິໃຫ້ຂ້ອຍດູດບໍ່ ຫຼືຊິໃຫ້ເຈົ້າດູດນົມນີ້? ເນາະ ຂ້ອຍມັກນົມແທ້ໃດ໋. ເວລາເອົາກ່ອນຈະໃຫ້ດູດເນາະ ຕອນນີ້ຍັງບໍ່ໄດ້ເອົາ. ບໍ່ແລ້ວ ລາວເວົ້າໄປແນວນັ້ນແຫຼະ ເອົາຊະກ່ອນຈັ່ງໃຫ້ດູດ. ຂ້ອຍບໍ່ຢາກດູດດຽວນີ້ ເນາະ. ແມ່ນກໍແມ່ນ ພວມພໍ່ເຫັນໜ້າເຫັນຕານີ້ນະ. ເອົາກໍແລ້ວໄປ. ຄລິບເຮົານີ້ ໂອ້ ບໍ່ໄດ້ເລື່ອງເລີຍ.